ຫຼັງຈາກທີ່ລາວຈິງຈັງໃນການປາບປາມແກັງສະແກມເມີຢູ່ໃນເຂດເສດຖະກິດພິເສດສາມຫຼ່ຽມທອງຄຳ, ເຮັດໃຫ້ມີກຸ່ມຈີນສີເທົາຫຼາຍຄົນຕ້ອງໜີອອກໄປຕ່າງປະເທດ, ໂດຍສະເພາະກໍແມ່ນໜີຂ້າມໄປຝັ່ງໄທ. ຢ່າງເຊັ່ນໃນເຫດການລ່າສຸດນີ້ ທີ່ວ່າເຈົ້າໜ້າທີ່ຂອງໄທໄດ້ລວບແກັງຈີນສີເທົາທີ່ໜີຈາກລາວຂ້າມຂອງໄປເຊົ່າບ້ານພັກຢູ່ທີ່ຊຽງລາຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະມາເວົ້າເຖິງຂ່າວທີ່ມີກຸ່ມຈີນສີເທົາໜີອອກຈາກເຂດເສດຖະກິດພິເສດສາມຫຼ່ຽມທອງຄຳ ຂ້າມຂອງໄປເຊົ່າບ້ານພັກຢູ່ທີ່ຈັງຫວັດຊຽງລາຍ, ແຕ່ສຸດທ້າຍກໍບໍ່ລອດທ່ານຜູ້ຊົມ. ແລະ ຂ່າວໂຕນີ້ເອງ ຂ້າພະເຈົ້າກໍຈະເອົາມາຈາກເພຈຂ່າວ Note News ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ກໍຄືໃນເມື່ອວັນທີ 10 ທັນວາ 2025 ທີ່ຜ່ານມາ, ພັນຕຳຫຼວດເອກ ສຸລະສັກ ທຽນທອງ ຜູ້ກຳກັບການ ຕມ ຈັງຫວັດຊຽງລາຍ, ມີພັນຕຳຫຼວດໂທ ຕຸນວັດ ນະລົງສັກ ແລະ ພັນຕຳຫຼວດໂທ ວິໄສ ປັນນາ ສາລະວັດ ຕມ ຈັງຫວັດຊຽງລາຍ ໄດ້ສືບຈົນຮູ້ວ່າມີກຸ່ມຈີນເນາະ, ມີກຸ່ມຈີນທີ່ວ່າມີທ່າທາງໜ້າສົງໄສ ທີ່ວ່າເຂົ້າມາພັກອາໄສຢູ່ບ້ານເຊົ່າແຫ່ງໜຶ່ງ ຢູ່ໃນເຂດບ້ານປາງລາວ ໝູ່ 10 ຕຳບົນບ້ານດູ່ ເມືອງຊຽງລາຍ. ຫຼັງຈາກນັ້ນ ເຈົ້າໜ້າທີ່ຈຶ່ງໄດ້ສັ່ງການໃຫ້ເຈົ້າໜ້າທີ່ຊຸດສືບສວນ ຕມ ຈັງຫວັດຊຽງລາຍ ນຳກຳລັງຮ່ວມກັບຝ່າຍປົກຄອງກຳນັນຕຳບົນບ້ານດູ່ ຮີບເຂົ້າໄປກວດສອບທັນທີ. ເຊິ່ງຜົນການກວດສອບກໍພົບເຫັນຊາຍຊາວຈີນສອງຄົນ, ເຊິ່ງໄດ້ຊາບຊື່ຕໍ່ມາວ່າ ຄົນທີໜຶ່ງ ຊື່ທ້າວ ໄຊ ຫົງກວາງ, ຄົນທີສອງ ຊື່ທ້າວ ຫົງ ຮຸຍເຈຍ. ເຊິ່ງວ່າທັງສອງຄົນນີ້ມີອາຍຸ 18 ປີເທົ່າກັນ ແລະ ເປັນສັນຊາດຈີນ. ເມື່ອເຈົ້າໜ້າທີ່ໄດ້ຂໍກວດເບິ່ງໜັງສືເດີນທາງລະຫວ່າງປະເທດ ຫຼືວ່າພາສະປອດ, ລວມທັງຂໍ້ມູນການເຂົ້າອອກລະຫວ່າງປະເທດ, ປາກົດວ່າທັງສອງຄົນບໍ່ສາມາດນຳມາສະແດງໃຫ້ເບິ່ງໄດ້. ແລະ ຈາກການສອບຖາມຊາຍຊາວຈີນທັງສອງເບື້ອງຕົ້ນກໍຊາບວ່າ ໄດ້ຫຼົບໜີມາຈາກປະເທດ ສປປ ລາວ ເພື່ອທີ່ຈະເຂົ້າມາພັກຢູ່ໃນປະເທດໄທ, ໂດຍມີກຸ່ມບຸກຄົນພາມາພັກທີ່ບ້ານເຊົ່າດັ່ງກ່າວ. ເມື່ອນຳລົດມາສົ່ງທັງສອງຄົນແລ້ວ ກໍໄດ້ປ່ອຍຕົວພວກຕົນປະໄວ້. ຫຼັງຈາກນັ້ນ ກຸ່ມນັ້ນກໍໄດ້ເດີນທາງຈາກໄປ. ເຊິ່ງວ່າເຈົ້າໜ້າທີ່ກໍໄດ້ຕັ້ງຂໍ້ກ່າວຫາທັງສອງຄົນວ່າ ເປັນຄົນຕ່າງດ້າວທີ່ເຂົ້າມາ ແລະ ຢູ່ໃນລາຊະອານາຈັກໂດຍບໍ່ໄດ້ຮັບອະນຸຍາດ. ຈາກນັ້ນກໍໄດ້ນຳຕົວສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດບ້ານດູ່ ເພື່ອດຳເນີນຄະດີຕາມກົດໝາຍ ແລະ ຈະສືບສວນຂະຫຍາຍຜົນຫາທີ່ມາຂອງຊາວຈີນກຸ່ມນີ້ຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈ Note News ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ກ່ຽວກັບການຈັບກຸມຊາວຈີນສອງຄົນທີ່ໜີຈາກລາວຂ້າມຂອງໄປພັກຢູ່ທີ່ປະເທດໄທ. ຫຼັງຈາກນັ້ນກໍຖືກເຈົ້າໜ້າທີ່ຂອງໄທລວບ. ເຊິ່ງວ່າຫຼັງຈາກທີ່ລາວຈິງຈັງໃນການປາບປາມແກັງສະແກມເມີຢູ່ໃນເຂດເສດຖະກິດພິເສດສາມຫຼ່ຽມທອງຄຳ, ກໍເຮັດໃຫ້ມີກຸ່ມຈີນຫຼາຍກຸ່ມຕ້ອງໜີອອກຈາກລາວ ແລະ ກໍຂ້າມໄປປະເທດໄທ, ເຊິ່ງວ່າສ່ວນຫຼາຍຈະໃຊ້ໄທເປັນທາງຜ່ານເພື່ອທີ່ຈະຂ້າມໄປປະເທດກຳປູເຈຍ, ແຕ່ສຸດທ້າຍກໍຖືກລວບຢູ່ທີ່ຝັ່ງໄທເນາະ, ບໍ່ຜ່ານປະເທດໄທ, ເພາະວ່າເຈົ້າໜ້າທີ່ຂອງໄທເຂົາມີຄວາມເຂັ້ມງວດໃນການລາດຕະເວນຕາມແນວຊາຍແດນຫັ້ນນະ ເພື່ອສະກັດກັ້ນອາຊະຍາກຳຂ້າມຊາດ ວ່າຈັ່ງຊີ້ຊະ. ເຊິ່ງວ່າໃນປັດຈຸບັນນີ້ນະ ລາວກໍມີຄວາມຈິງຈັງໃນການປາບປາມແກັງສະແກມເມີຢູ່ໃນເຂດເສດຖະກິດພິເສດສາມຫຼ່ຽມທອງຄຳ, ເຊິ່ງວ່າໃນຊ່ວງທີ່ຜ່ານມາກໍມີແຈ້ງການອອກມາແລ້ວວ່າ ຖ້າຫາກວ່າຜູ້ໃດພົບເຫັນ ຫຼືວ່າມີຂໍ້ມູນໄປພົບເຫັນຄົນທີ່ກະທຳຄວາມຜິດຢູ່ໃນເຂດເສດຖະກິດພິເສດສາມຫຼ່ຽມທອງຄຳ ກໍສາມາດແຈ້ງໃຫ້ກັບເຈົ້າໜ້າທີ່ເພິ່ນໄດ້ເນາະ, ແລ້ວກໍຈະມີເງິນລາງວັນໃຫ້ 100 ລ້ານກີບ ທ່ານຜູ້ຊົມ, ເຊິ່ງວ່າຂ້າພະເຈົ້າຈະຂຶ້ນແຈ້ງການໃຫ້ເບິ່ງໃນຕອນນີ້. ແລະ ກໍຖືວ່າຈົບໄປຂ່າວນີ້ທ່ານຜູ້ຊົມ, ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ ທີ່ວ່າເປັນການລັກລອບຂົນສົ່ງສິ່ງເສບຕິດຕາມແນວຊາຍແດນລະຫວ່າງລາວກັບໄທ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈສຳນັກຂ່າວ CIA ປະເທດໄທ ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ກໍຄືໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງ ຈັງຫວັດບຶງການ ສາມາດສະກັດຈັບເຮືອລັກລອບຈາກລາວ ແລະ ກໍສາມາດຍຶດຢາບ້າ 228,000 ເມັດ ແລະ ກໍມີແຮັບປີ້ວາເຕີ 17 ຊອງ. ຂະນະທີ່ຄົນຮ້າຍກໍໄດ້ຖິ້ມເຄື່ອງກະໂດດຂຶ້ນເຮືອ ແລະ ກໍໜີຂ້າມຂອງໄປ. ເຊິ່ງວ່າໃນເມື່ອວັນທີ 10 ທັນວາ 2025 ທີ່ຜ່ານມາ, ພົນເຮືອຕີ ນະລົງ ເອັມດີ ຜູ້ບັນຊາການໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງ ພ້ອມດ້ວຍນາວາເອກ ວິສິດທິພົງ ຈະເລີນວິໄສເດດ ຜູ້ບັງຄັບການໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງເຂດໜອງຄາຍ ແລະ ມີນາວາໂທ ຈັກກິດ ວັງກລານ ຜູ້ບັງຄັບໝູ່ເຮືອທີ 2 ແລະ ຮັກສາລາຊະການແທນຫົວໜ້າສະຖານີເຮືອບຶງການ ຮ່ວມກັນຖະແຫຼງຂ່າວຜົນການກວດຍຶດຢາເສບຕິດໃຫ້ໂທດປະເພດ 1 ກໍຄືຢາບ້າຈຳນວນ 228,000 ເມັດ ພ້ອມຂອງກາງ Happy Water ອີກ 17 ຊອງ. ສືບເນື່ອງມາຈາກເມື່ອເວລາ 12 ໂມງ 10 ນາທີ ຕອນຄືນຂອງວັນທີ 9 ທັນວາທີ່ຜ່ານມາ, ເຈົ້າໜ້າທີ່ສະຖານີເຮືອບຶງການ, ໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງເຂດໜອງຄາຍ ໄດ້ອອກລາດຕະເວນທາງນ້ຳ ແລະ ກໍໄດ້ກວດພົບເຮືອຕ້ອງສົງໄສແລ່ນຂ້າມມາຈາກຝັ່ງ ສປປ ລາວ. ເຈົ້າໜ້າທີ່ຈຶ່ງໄດ້ຕິດຕາມ ກ່ອນພົບຊາຍສອງຄົນກຳລັງໂດດຖິ້ມກະສອບລົງແຄມຝັ່ງ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົນເຂົ້າກວດສອບ, ແຕ່ຄົນໃນເຮືອກັບຜັກຫົວເຮືອອອກ ແລະ ກໍໄດ້ຂັບໜີໄປຢ່າງວ່ອງໄວ. ເຊິ່ງຈາກການກວດສອບບໍລິເວນພື້ນທີ່ ກໍພົບເຫັນກະສອບປລາສຕິກສີຟ້າສອງກະສອບ, ເຊິ່ງພາຍໃນບັນຈຸຢາບ້າລວມ 228,000 ເມັດ, ຂອງກາງ Happy Water ຮູບແບບຊອງ ຄໍລາເຈນ ແລະ ໂຊເຕັນ Coffee ອີກຈຳນວນ 17 ຊອງ. ເຈົ້າໜ້າທີ່ຈຶ່ງໄດ້ທຳການກວດຍຶດໄວ້ທັງໝົດ ເພື່ອນຳເຂົ້າສູ່ຂະບວນການສອບສວນ ແລະ ດຳເນີນຄະດີຕາມກົດໝາຍຕໍ່ໄປ. ເຊິ່ງຕໍ່ກັບເຫດການນີ້ກໍຄືວ່າບໍ່ສາມາດຈັບຜູ້ຕ້ອງຫາໄດ້, ພຽງແຕ່ສາມາດຍຶດຂອງກາງໄດ້ເປັນຢາບ້າ ແລະ ກໍມີສານເສບຕິດເປັນສານຕັ້ງຕົ້ນ ວ່າຈະເປັນຄໍລາເຈນ ແລະ ກະກາເຟ. ເຊິ່ງວ່າຢາເສບຕິດນີ້ນະ ສາມາດຍຶດໄດ້ 228,000 ເມັດ ແລະ ກໍມີສານຕັ້ງຕົ້ນອີກ 17 ຊອງ, ທ່ານຜູ້ຊົມ. ເຊິ່ງວ່າກໍເປັນກຳລັງໃຈໃຫ້ກັບເຈົ້າໜ້າທີ່ທຸກພາກສ່ວນໃນການປະຕິບັດໜ້າທີ່ ແລະ ສຸດທ້າຍນີ້ກໍຕ້ອງຂໍໃຫ້ການຂັດແຍ່ງກັນລະຫວ່າງໄທກັບກຳປູເຈຍເນາະ ສະຫງົບລົງໄດ້ໂດຍໄວ, ເພາະວ່າບໍ່ຢາກໃຫ້ມີຜູ້ເສຍຊີວິດໄປຫຼາຍກວ່ານີ້, ເພາະວ່າຂ້າພະເຈົ້າກໍຕິດຕາມຂ່າວຢູ່, ເບິ່ງແລ້ວກໍໜ້າເຫັນໃຈກັບຄອບຄົວຜູ້ທີ່ເສຍຊີວິດ ແລະ ກະອ້າຍນ້ອງທະຫານທີ່ວ່າປະຕິບັດຢູ່ແນວໜ້າເນາະ ທ່ານຜູ້ຊົມ. ຈັ່ງໃດກໍຂໍໃຫ້ທັງສອງຝ່າຍຫາຂໍ້ຕົກລົງໂດຍສັນຕິວິທີ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່, ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືວ່າສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງຂ້າພະເຈົ້າ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍເກັບມາປັບປຸງ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ນຳເສັ້ນທີ່ໂລດລາວ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ ຊ່ອງ Talk the News.